ເອົາ ສະບາຍດີທຸກຄົນ ກາບທັກທາຍສະບາຍດີ ສະຫວັດດີເອັຟຊີໝົດທຸກຄົນເນາະ. ມື້ນີ້ເຮົາຊິພາທຸກຄົນມາຫາຂຸດເມົາເນາະ. ບໍ່ແມ່ນເມົາຫຼິ້ນຄອມເດີທຸກຄົນ ເມົາໃສ່ເບັດເນາະ ເມົາທີ່ຢູ່ໃນປູນປຸ. ນີ້ເຮົາກະຫາຂຸດເບິ່ງເຫັນແລ້ວເນາະທຸກຄົນເນາະ. ສຽງດັງຈັກໜ້ອຍເນາະ ເພາະວ່າອ້າຍເຮົາຕັດຫຍ້າຢູ່. ຂຸດຢູ່ໃກ້ໆໜ້ານີ້ແຫຼະທຸກຄົນ. ດຽວເຮົາຊິໃຫ້ເບິ່ງເນາະ ໂພນທີ່ເຮົາຂຸດ. ນີ້ແຫຼະທຸກຄົນ ໂພນທີ່ເຮົາຂຸດ ເຊິ່ງເຮົາຢາມເບິ່ງແລ້ວມັນມີເມົາຢູ່ເນາະທຸກຄົນ. ເມົາທີ່ເຮົາເຫັນ ຈະເປັນໂຕຂາວໆ ແບບນີ້ ນີ້ແຫຼະທຸກຄົນ. ອັນນີ້ເຮົາລອງຂຸດເບິ່ງກ່ອນຊື່ໆເນາະ. ກ່ອນເຮົາຊິຂຸດ ກໍເຮົາຊິມາຂຸດອ້ອມກ່ອນເນາະທຸກຄົນເນາະ ອ້ອມຕີນມັນກ່ອນເນາະ. ເພາະວ່າຄັນບໍ່ຂຸດອ້ອມ ໂປະມັນຊິລົງຢູ່ຮູໝົດເນາະ ມັນຊິດັນລົງດິນທັງໝົດ. ເອົາ ໂອເຄທຸກຄົນ ດຽວເຮົາມາລົງມືຂຸດກັນເລີຍເນາະ ຂຸດອ້ອມເລີຍ. ໂພນສ່ຳນີ້ພໍດີຂຸດເນາະທຸກຄົນ ບໍ່ໃຫຍ່ປານໃດ ຂຸດເອົາເທື່ອດຽວເລີຍ. ສຳລັບເຮົາຂຸດຜູ້ດຽວພໍດີເນາະ. ຖ້າຂຸດຫຼາຍຄົນກໍເມື່ອຍ ບໍ່ແມ່ນ ຖ້າຂຸດໂພນໃຫຍ່ຫຼາຍກໍເມື່ອຍ. ຫຼັງຈາກເຮົາຂຸດອ້ອມແລ້ວ ເຮົາຈະຂຸດອ້ອມມາເລີຍ. ໂອ້ ຮ້ອນຂະໜາດ ເມື່ອຍ ຄົນປາຊິໄດ້ເມົາ ບໍ່ແມ່ນງ່າຍ ປາກໍກິນອາຫານດີແທ້ເນາະ. ໂອເຄ ດຽວເຮົາຊິຊື້ມາຄອຍຂຸດ ຕັ້ງກ້ອງກ່ອນ. ຄົນຍັງບໍ່ໄດ້ຫຼາຍປານໃດ ມາ ຕອນນີ້ເຮົາກໍຂຸດຮອດແກ່ນກາງແລ້ວ ຟັງສຽງເຮົາເນາະ ແມ່ນບໍ່ມີຫຼາຍ ດຽວເຮົາຊິມາຂຸດນາງພະຍາເດີ ຫຼືວ່າໝອນປຸກ. ກົບ ກົບເກັບຫັ້ນ ນີ້ຄົນ ເຮົາໄດ້ກ້ອນໝອນມາເນາະ ຫຼືວ່າເອີ້ນນາງພະຍາ ເຮົາຊິມາສັກ. ນີ້ຄົນ ນີ້ຄືໂຕ ນີ້ເປັນ ຄືໝອນມັນນະ ເຮົາມາຂຸດກັນຕໍ່ເລີຍເນາະ. ເອົາທຸກຄົນ ຕອນນີ້ເຮົາກໍຂຸດແລ້ວແລ້ວເນາະ ຈົນຊິມືດແລ້ວນະ ຈົນ 6 ໂມງແລ້ວ. ດຽວມາເບິ່ງເມົາທີ່ເຮົາຂຸດເນາະ. ນີ້ທຸກຄົນ ທີ່ເຮົາຂຸດແລ້ວແລ້ວ ກໍຊິປະມານນີ້ນະ ຂາວໆ. ເອົາ ໂອເຄທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ມາຫາຂຸດເມົາໃສ່ເບັດ. ດຽວຄລິບໜ້າເຮົາຊິໄປໃສ່ໃຫ້ເບິ່ງເນາະ ວ່າມັນຊິໝານຫຼືບໍ່ໝານ. ໂອເຄທຸກຄົນ ດຽວຄລິບນີ້ຂໍຈົບໄວ້ສ່ຳນີ້ກ່ອນເນາະ. ຂອບໃຈ ແລະ ຂອບຄຸນທຸກຄົນເນາະ ທີ່ເຂົ້າມາຕິດຕາມຮັບຊົມທັງສອງເຮົານະ. ເຂົ້າມາແລ້ວກໍຂໍກົດຕິດຕາມໃຫ້ເດີທຸກຄົນ ເພາະວ່າຕອນນີ້ຄລິບເຮົາກໍ ຊ່ອງເຮົາກໍໄດ້ 19 ຄົນເນາະ ຜູ້ຕິດຕາມ ໃຫ້ມັນຜ່ານໄວໆເນາະ ພໍຊິໄດ້ມີກຳລັງໃຈເຮັດຄລິບຕໍ່ໄປເນາະ. ໂອເຄທຸກຄົນ.